ອາຫານຫົວໄຮ່ປາຍນາເຮົາ ກິນຜັກ. ນີ້ອາໄກ່ ອາໄກ່ເນົ່ານີ້ ອາໄກ່ເຈົ້າ ລູກຂອງລູກໃພ້ ເຈົ້າລະເອີ້ນອາເຈົ້າ. ເຈົ້າ. ອໍ ລົງແລ້ວ ລົງແລ້ວ ຢ່າ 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 ຄ່ອຍໄປເຮີ້ຍ. ອາເຕີມເຮັດແລ້ວ ອາເຕີມເຮັດແລ້ວ. ອໍ ໄປບ້ານໃນນີ້ ໄປບ້ານຕຶບ ຍ່າງເນາະ ດີໂບຖ້ວຍຮະ. ສະບາຍດີຍາມເຊົ້າທຸກຄົນ ສະບາຍດີອີກເທື່ອໜຶ່ງນະ. ຕອນນີ້ຂ້ອຍຢູ່ທີ່ບ້ານຕັງກວນ ເມືອງສະໝ້ວຍ ແຂວງສາລະວັນນະ. ໃນທີ່ສຸດເຮົາກໍເດີນທາງມາອີກຮອບໜຶ່ງນະ ຂອງປີນີ້ແຫຼະ. ຂ້ອຍມານີ້ຕັ້ງແຕ່ເດືອນ 1 ເດືອນ 1 ປີ 2026 ເປັນປີເລີ່ມຕົ້ນປີຂອງປີ 2026 ນະ. ຂ້ອຍກໍເລີຍໄດ້ມາອີກມື້ນີ້ແຫຼະ ມາກັບບ່າວໂນດພາເລາະ ມານອນຢູ່ທີ່ເຮືອນອາເຕີມນະ. ບັນຍາກາດຢູ່ນີ້ ໂອ້ໂຫ ໜາວເດ້ ອາກາດເຢືອກເຢັນ ເຢືອກເຢັນ ບັນຍາກາດດີ ມີຕ້ອງເປີດແອ ຖ້າວ່າເພິ່ນເລີຍມີແອນະ. ເປັນຊົນນະບົດເຂດຫ່າງໄກຊອກຫຼີກ ທຸລະກັນດານ ເສັ້ນທາງກໍຖືວ່າຫຍຸ້ງຍາກຫຼາຍເຕີບ ແຕ່ວ່າມັນກະໄປສະດວກສະບາຍຢູ່ ເພາະວ່າເຂດນີ້ຝົນບໍ່ທັນເລີ່ມຕົກນະ. ເອົາ ສຳລັບຄລິບວິດີໂອນີ້ ພວກເຮົາຊິມີທີມງານໄປນຳກັນຢູ່ສີ່ຄົນທຸກຄົນເດ້ ມີບ່າວໂນດພາເລາະ ແລ້ວກະມີບ່າວຄຸຍຄົນມັກເລາະ ແລ້ວກະມີບ່າວເຕີມ. ເຫິງແລ້ວທີ່ຊຸມເຮົາບໍ່ໄດ້ເດີນທາງນະ ສ້າງສັນກັບທີມງານໄປທ່ອງທ່ຽວຊົນນະບົດ. ມື້ນີ້ມາກັບເຈົ້າຖິ່ນ ມື້ນີ້ ເຈົ້າຖິ່ນຄືບ່າວຄຸຍຄົນມັກເລາະກັບອາເຕີມ ຄົນແລກ ໂອ້ ຄົນສະຫວັນນະເຂດ. ສະບາຍດີພີ່ນ້ອງ. ບັງເອີນມາເຈີ ບ່າວໂນດຄົນ ອັນນີ້ກໍຄົນເລາະ ພາເລາະເນາະ ອັນນີ້ ອາເຕີມ. ສະບາຍດີ. ມື້ນີ້ໄປເນາະ ແຜນເຮົາຊິໄປບ້ານເລີມື້ນີ້ ບ້ານອາໄມອາໂມນ. ອາໄມອາໂມນ. ແມ່ນ. ໂອ້ ຟັງຊື່ນີ້ກໍຄືຊິລຶກລັບແຮງເນາະ. ໄປອາໄມອາໂມນ ເສັ້ນທາງຍາກນະ ຍາກເນາະ. ໜ້າຈະຍ່າງເອົາ. ຄົນທີສີ່ ເຮລໂລ ນີ້ ມື້ນີ້ໄປບ້ານລຶກລັບມື້ນີ້ ໄປບ້ານລຶກລັບເນາະ. ດົນເລີຍເນາະ ບໍ່ໄດ້ໄປນຳກັນຈັກເດືອນລະ. ໂອ້ ເກືອບປີເລີຍໄດ໋ ລອງໄປໄດ້ຮ່ວມທີມກັນໄດ໋. ມື້ນີ້ເປັນມື້ໜຶ່ງທີ່ເຮົາຊິຂີ່ລົດຈັກໄລ່ຫຼັງກັນໄປ ແມ່ນ ແຕ່ວ່າເສັ້ນທາງໄປນັ້ນເລີຍເຮົາມີຮູ້ຈັກ ເພາະວ່າຂ້ອຍບໍ່ເຄີຍໄປນະ ເສັ້ນທາງຊິຫຍຸ້ງຊິຍະ ຊິຫ້າມໂຮຍ ຫຼືຊິຫ້າມຮ້ອງ ຂ້ອຍກໍບໍ່ທັນເຄີຍໄປຈັກເທື່ອ ທີ່ເຂົາເອີ້ນວ່າອາໄມອາໂມນນະ ເປັນໝູ່ບ້ານທີ່ຕັ້ງເລາະລຽບຕາມລ່ອງແມ່ນ້ຳເຊໂປນ. ໄປ ເປັນເລີຍ ໄປເບິ່ງນຳກັນທຸກຄົນ. ຈຸດເລີ່ມຕົ້ນຂອງການເດີນທາງມື້ນີ້ ຊຸມເຮົາເລີ່ມຕົ້ນຈາກບ້ານຕັງກວນ ເມືອງສະໝ້ວຍ ແຂວງສາລະວັນ ເປັນບ້ານຂອງບ່າວເຕີມ ເປັນບ້ານນ້ອງເທີນ ແລ້ວກໍອັນດຽວກັນກັບບ້ານນ້ອງຮີມ. ນີ້ ໂຕນີ້ຈະເປັນເຮືອນນ້ອງຮີມເພິ່ນນະ ມີຮູ້ວ່າຢູ່ເຮືອນຫຼືບໍ່. ເສັ້ນທາງແຖວນີ້ກໍເປັນເສັ້ນທາງລາດຢາງທີ່ໄດ້ຮັບການສ້າງມາໄດ້ຫຼາຍປີແລ້ວນະ ແຕ່ກໍມີບ່ອນເປ່ເພ ມີບ່ອນເປັນຂຸມນະ ເພາະວ່າເຂດນີ້ເປັນເຂດທີ່ອາກາດເຢັນ ແລ້ວກໍຝົນຕົກ ສະນັ້ນເຮັດໃຫ້ດິນນີ້ຊຸ່ມຕະຫຼອດປີ. ດິນນີ້ໂບມນ້ຳນະ ເສັ້ນທາງມັນກໍເລີຍເປ່ເພໄປໄວ. ເສັ້ນທາງຈະແຄບໆ ແຕ່ກໍເຕັມໄປດ້ວຍພາບທຳມະຊາດທີ່ງົດງາມ. ວິວສອງຂ້າງທາງຈະເປັນປ່າແຂມ ປ່ານາງເລົ່າ ປ່າກ້ວຍປ່າ. ພຸ້ນ ນ້ອຍໆກໍຂັບລົດເກັ່ງນະເຂົາ. ໂອ້ ປາໂທ້ ທຳມະຊາດນີ້ຍົກໃຫ້ເມືອງສະໝ້ວຍເລີຍ. ເປັນເມືອງພູດອຍຂອງແຂວງສາລະວັນ ເຂົາຈັດຢູ່ໃນປະເພດເຂດທຸລະກັນດານໄດ໋ ແຕ່ບ້ານເຮືອນເຂົາເຈົ້ານີ້ມີແຕ່ຫຼັງໃຫຍ່ໆແຖວນີ້. ໂອ້ ທາສີຂຽວ ກົມກືນກັບທຳມະຊາດຄັກແນ່ເລີຍ. ອໍ ແນວໃດ ນີ້ຄືຊົນນະບົດບົນດອຍ ຕັ້ງບ້ານເຮືອນຢູ່ບົນຍອດເຂົາ. ອາຊີບຫຼັກຄົນເຂດນີ້ກໍຄືເຮັດໄຮ່ປູກເຂົ້າເປັນຫຼັກໄດ໋ ປູກຢາງບົງ ເສາະຫາເຄື່ອງປ່າຂອງດົງມາເປັນອາຫານ. ນີ້ ການຄ້າການຂາຍແຖວນີ້ ອອກກໍພາໄປໄຮ່ນະ. ໂອ້ໂຫ ເສັ້ນທາງພີ່ນ້ອງ ມີບ່ອນຍະ ມີບ່ອນສະບາຍ. ໄປ ດົນແລ້ວເຮົາບໍ່ໄດ້ມາອັບເດດສະຖານະການເສັ້ນທາງ ສາຍນີ້. ອັນນີ້ຄືບ້ານຕຶບເໜືອ ຈະມີບ້ານຕຶບເໜືອ ຕຶບໃຕ້ ແລ້ວກະຕຶບເກົ່າ. ອັນນີ້ບ້ານເຂົາເຈົ້າຍົກຍ້າຍມາຢູ່ໃໝ່. ຖະໜົນຫົນທາງງາມໃດ໋. ວິຖີຊີວິດແຖວນີ້ຄ້າຍໆຄືກັນກັບຊົນເຜົ່າຢູ່ທີ່ປະເທດຫວຽດນາມທຸກຄົນ. ເດ້ ລຽບງ່າຍດີ. ພາຫະນະໃນການຂັບຂີ່ສ່ວນຫຼາຍເປັນລົດຈັກທີ່ນຳເຂົ້າມາແຕ່ຫວຽດນາມແຖວນີ້ ເພາະວ່າເປັນຂອບເຂດຊາຍແດນຕິດຈອດກັບຫວຽດນາມ. ບັນຍາກາດເຢັນໆ ຍາມເຊົ້າ. ບ້ານເຮືອນກະເຮືອນແປ້ນຫຼາຍຫຼັງ ມີຮ້ານຄ້າຊຸມຊົນ ຮ້ານຄ້າຂາຍເຄື່ອງອຸປະໂພກບໍລິໂພກຂະໜາດນ້ອຍ ຕັ້ງຢູ່ຕາມແຄມທາງນະ. ແຕ່ເຂົາເຈົ້າດຸໝັ່ນໃດ໋ ຄົນເຂດນີ້ ປູກຕົ້ນໄມ້ກິນໝາກຫຼາຍໆ ໂດຍສະເພາະຄືໝາກມີນີ້ ເປັນຈຸ່ມເປັນຈຸ່ມ ຍາດຕິພີ່ນ້ອງ ເພື່ອມັນຈະປຸກເຮືອນຢູ່ໃກ້ໆກັນ. ມີປັກເລີ ໂທລະໂຄ່ງ ອະໂລໂປຂາວຂອງພໍ່ບ້ານ ແຕ່ລະບ້ານຈະມີໄດ໋. ເອົ້າ ຜູ້ບາງຄົນກະມີເຮືອນທີ່ຖາວອນເດ້. ໂອ້ ເບິ່ງກວ່າ ສ່ຳເສດຖີໃນຊົນນະບົດ ບ້ານເຮືອນເຂົາເຈົ້າ. ອໍຫໍ ພາສາປາກເວົ້າຂອງຄົນເຂດນີ້ນີ້ ສ່ວນຫຼາຍເວົ້າພາສາຫວຽດໄດ້ເດ້. ສາມາດສື່ສານໄດ້ສາມພາສາ ພາສາລາວ ແລ້ວກະພາສາບຣູ ແລ້ວກະພາສາຫວຽດນາມນະ. ນີ້ ເຮືອນຫຼັງນີ້ເຮົາມາໃນປີກ່ອນໆ ຈະເປັນຫຼັງນ້ອຍໆ ຕອນນີ້ມາກະອັບເດດເປັນຫຼັງໃຫຍ່ລະບາດ. ອໍ ກິນເຂົ້າແລ້ວ ເອົາແຕ່ເຊົ້າເນາະ. ລະໄວເຈົ້າຈ້າ ກະດອກ. ອໍ ອາຫານຄັກເນາະ ອາຫານຫົວໄຮ່ປາຍນາເຮົາ ກິນຜັກ. ນີ້ອາໄກ່ ອາໄກ່ເນົ່ານີ້ ອາໄກ່ເຈົ້າ ລູກຂອງລູກໃພ້ ເຈົ້າລະເອີ້ນອາເຈົ້າ. ເຈົ້າ. ອໍ ອາເຈົ້າ. ນຶກວ່າໄກ່ຄື. ເອີ ໄກ່ຄື ໂອ້ ທາແປ້ງເນາະ. ໂອ້ ອາຫານ ກິນເຂົ້າເຈົ້າເນາະ ເຂົ້າເຈົ້າບໍ່? ແມ່ນ. ໂອ້ ໂດຍກະຊາຍ ໂດຍກະຊາຍນີ້ເຂົ້າເຈົ້າ. ອໍ ໂອ້ ຕັ້ງຢູ່ໃນເຈີນພູເລີຍເນາະ ຄັກເດ້ບ້ານເຂົາເຈົ້າ. ນີ້ເບິ່ງກວ່າພາຫະນະເຂົານີ້ ສຳລັບລຸຍຂີ້ຕົມພື້ນພູ. ແກ່ເຄື່ອງແກ່ຂອງມາແຕ່ເມືອງ ຫຼືໄປເອົາເຄື່ອງມາແຕ່ຫວຽດນາມມາຂາຍ ແກ່ທີ່ນີ້ສາມາດບັນທຸກໄດ້ຫຼາຍຮ້ອຍກິໂລ. ໂທ້ ວິວຫຼັງບ້ານພີ່ນ້ອງ. ອັນນີ້ຈະເປັນຫ້ວຍປະເນຍ ຫ້ວຍປະເນຍ. ຄຳວ່າປະເນຍນີ້ເປັນພາສາຂອງເຂົາເຈົ້າເອງ. ອໍ ຢູ່ນີ້ປູກກາເຟ ປູກຢາງບົງ. ກາເຟນີ້ງາມໄດ໋ ກາເຟ. ເສັ້ນທາງໄປບ້ານຕຶບເກົ່າ ຂ້າມຫ້ວຍໂຕນີ້ໄປ ແລ້ວກໍມີນ້ຳຕົກຕາດຂະໜາດນ້ອຍຢູ່ນີ້ ງາມໄດ໋. ເອີ ພຸ້ນ ມຸ່ງໜ້າເຂົ້າສູ່ພຸ້ນແຫຼະ ສູ່ບ້ານຕຶບເກົ່າ. ແລ້ວກໍແມ່ນ້ຳເຊໂປນນີ້ຈະຢູ່ໃນຟາກພູເບື້ອງນີ້ນະ. ແມ່ນ້ຳປະເນຍກັບແມ່ນ້ຳເຊໂປນຈະໄຫຼປະກົບກັນຢູ່ລຸ່ມນີ້. ພວກເຮົາຊິເດີນທາງຕໍ່ທຸກຄົນ ເພາະວ່າປາຍທາງເຮົາຍັງໄກນະ. ມີຮູ້ວ່າຈັກເທົ່າໃດກິໂລ ເຮົາປະມວນຜົນບໍ່ໄດ້ ເພາະວ່າບໍ່ທັນເຄີຍໄປ. ຂອບເຂດຮັກສາບ້ານຕະຫຼຸງກາງ ຊິມີບ້ານຕະຫຼຸງກາງ ຕະຫຼຸງໃຫຍ່ຢູ່ນີ້. ອໍ ໄຮ່ເຂົາເຈົ້ານີ້ເຮັດແບບຢູ່ເທິງໂນນພູເລີຍນະ. ນີ້ ຢູ່ນີ້ກໍມີສອງຫຼັງຄາເຮືອນເທົ່ານັ້ນຢູ່ນີ້. ແບບດຽວກັບຢູ່ຫວຽດນາມເລີຍ ເຂົາຕັ້ງບ້ານເຮືອນແຄມທາງ. ໂອ້ ໂອ້ ເນື້ອທີ່ໄຮ່ເຂົາເຈົ້າ ແຕ່ລະປີ ແຕ່ລະປີເຂົາເຈົ້າກໍເຮັດຢູ່ໃນນີ້ລະ. ເດີນທາງໄປເບິ່ງ ທີ່ເຂົາເຈົ້າວ່າບ້ານລຶກລັບນີ້ ມີຮູ້ວ່າມັນຊິໄກຫຼືມັນຄື. ອັນນີ້ເຂົາເອີ້ນວ່າບ້ານຕະຫຼົງກາງນະ ເປັນຊຸມຊົນນ້ອຍໆຢູ່ນີ້. ໂອ້ ເຮືອນຫຼັງນັ້ນກໍໄດ້ ຕະປອກຕາແປັກຢູ່ແບບນີ້ໄດ໋. ໂອ້ ອັນນີ້ຄືເສັ້ນທາງ ລ້ຽວຊ້າຍ. ໂອ້ ຢູ່ນີ້ເນາະ ທາງໄປເນາະ. ແນວເລີກໍໄປນຳຄົນມັກເລາະມື້ນີ້. ນີ້ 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 ໂອ້ ຄັນຝົນຕົກນີ້ ໂອລະນໍແລ້ວນີ້. ອັນນີ້ຝົນບໍ່ຕົກຊື່ໆແບບນີ້. ຈັ່ງໄດ້. ໂອ້ໂຫ Oh my god ໂຫດເຕີບໃດ໋ທາງ ຢ່າວ່າມັນບໍ່ໂຫດນະ. ໂອ້ ບ່າວໂນດນີ້ກໍແຊມໄດ້ເຕີບແລ້ວຂັບລົດ. ອ້າຍ ໂອ້ໂຫ ມັນຕ້ອງເບກເຊັກເບກລົດໃຫ້ຄັກແນ່ ມາແຖວນີ້ ເບກໜ້າເບກຫຼັງ. ຄັກໄດ໋ ກໍເປັນທຳມະຊາດ ຫ້ວຍນ້ຳລຳເຊ. ລົງແລ້ວ ລົງແລ້ວ ຢ່າ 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 ຄ່ອຍໄປເຮີ້ຍ ຄ່ອຍໆ ຄ່ອຍໆ ຢ່າເຮັດແນວນັ້ນນາເຮີ້ຍ ມັນຈະມື່ນໄດ໋ ເພາະວ່າຂີ້ເຖົ້າກາມ. ຖ້າວ່າມື້ເລີນ້ຳຫ້ວຍຫຼາຍ ຖືວ່າລຽບຮ້ອຍເດ້. ມັນມື່ນ ເຮົາຕ້ອງໄປຕາມທາງເກົ່າຂອງເຂົາ. ອຸ້ຍ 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 ໂອ້ຍ ຊິພັກຜ່ອນລະ. ເກີດອຸບັດຕິເຫດແລ້ວ. ອຸບັດຕິເຫດເກີດໄດ້ທຸກເວລາ ຖ້າເຮົາປະໝາດ. ໂອ້ ເອົາອີກແລ້ວ ເອົາອີກແລ້ວ. ແທກທາງແລ້ວເນາະ. ວັດກິໂລແມັດທາງໄປເລື້ອຍໆ. ອັນນີ້ຄືຈຸດເລີ່ມຕົ້ນຂອງການເດີນທາງ. ເອີຍ ອາເຕີມເຮັດແລ້ວ ອາເຕີມເຮັດແລ້ວ. ບໍ່ໄດ້ແລ້ວນັ້ນນີ້ ເປັນໂຊເຟີບໍ່? ມັນມື່ນເນາະ ຂະໜາດຢາງໜາມໄດ້ເພິ່ນເຊີໄດ້. ອໍ ເກີບ ເກີບ ໝາຄາບເກີບ ແລ້ວເຂົ້າປ່າໝາກນັດ. ຂະໜາດຢາງໜາມນີ້ນະ. ຢາງໜາມພຸ້ນ ຟິວນະ. ໂອ້ ເສັ້ນທາງມີແຕ່ຂີ້ຕົມ. ວ່າຮອດຍາມລະດູຝົນກວ່ານີ້ນີ້ ໂຫດກວ່ານີ້ເສັ້ນທາງ. ໂອ້ ໂອ້ ອໍ ເຈຍໜຶ່ງເທົ່ານັ້ນທີ່ຈະຂຶ້ນໄດ້. ຖ້າວ່າຮອດຝົນຕົກນີ້ກໍຄືລຽບຮ້ອຍ. ໂອ້ໂຫ ໂອ້ໂຫ. ໂອ້ໂຫ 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 ແກວ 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 ໂອ້ ອຸ້ຍຢາ ຢູ່ນີ້ສັນຍານແຮງອີກຫວາ? ແຮງ. ອໍ ຢູ່ຈອມພູເນາະ. ເຊັກກ່ອນ ເຊັກກ່ອນ ເຊັກສັນຍານກ່ອນ. ຈຸດນີ້ຄືຈຸດເຊັກອິນຂອງບັນດາຜູ້ຄົນຕ່າງໆ ທີ່ກາຍໄປກາຍມາ ແຕ່ວ່າກໍຕ້ອງໄດ້ໃຊ້ສັນຍານອິນເຕີເນັດເວດໄດ໋. ນີ້ ເຫັນບໍ່ນີ້ ຈຸດເຊັກອິນ ໂດຍເສີມສັນຍານນຳເບົາຄຸຍ ເບົາເຕີມເພິ່ນ ເຂົາເຈົ້າມີຊິມເວດ. ແຕ່ກໍເປັນຈຸດທີ່ສູງຫຼາຍເຕີບດາ. ເບິ່ງດູນີ້ ແມ່ນ້ຳເຊໂປນນີ້ມາຈາກຫອມພູຕົວນັ້ນເດີ. ຖ້າວ່າເຮົາເມືອເມືອງສະໝຸຍນີ້ ພູໜ່ວຍນີ້ບັງ ນີ້ ພູໜ່ວຍໃຫຍ່ໆໜ່ວຍນີ້ບັງໄວ້. ສອງໜ່ວຍໄປຈອດກັນຢູ່ນີ້. ແມ່ນ້ຳເຊໂປນນີ້ມາແຕ່ຫວ່າງນີ້ ແລ້ວມັນກໍໄຫຼລ່ອງລົງມານີ້ແຫຼະ. ເປັນພູໃຫຍ່ເດ້. ຖ້າວ່າເຮົາຂຶ້ນພູໜ່ວຍນີ້ແມ່ ສ່ອງໄປຟາກມັນນະ ສ່ອງໄປຟາກພູເບື້ອງນັ້ນ ເຮົາຈະຄ່ອຍເຫັນຮອດເມືອງນອງ ຄ່ອຍເຫັນແດນສະຫວັນ ຄ່ອຍເຫັນດ່ານລາວບາວນະ. ຖ້າຂຶ້ນພູໜ່ວຍນີ້ເດ້ ແມ່ນ້ຳເຊໂປນໄຫຼພາດຢູ່. ແຕ່ວ່າແມ່ນ້ຳເຊໂປນຊ່ວງນີ້ນີ້ ຝົນບໍ່ທັນຕົກໜັກ ມັນກໍເລີຍ ນ້ຳກໍຍັງໃສຢູ່ທຸກຄົນ. ເປັນບ່ອນທຳມາຫາກິນ ເປັນບ່ອນຖາງໄຮ່ຂອງຊາວບ້ານ. ຊາວບ້ານຈະຖາງໄຮ່. ຮ່ຕາມເປີ້ນພູນີ້ຍາວຢຽດໄປເລີຍ. ອັນນີ້ຄືບ່ອນທຳມາຫາກິນຂອງເຂົາເຈົ້າແຫຼະ ບ່ອນທຳການຜະລິດ ບ່ອນຜະລິດເຂົ້າຂອງເຂົາເຈົ້າ. ລ່ອງໄປພຸ້ນນະ ນີ້ເສັ້ນທາງທີ່ເຈົ້າພາມາພຸ້ນ ລ່ອງໆພຸ້ນແຫຼະ ກາຍພຸ້ນ ຈຳເອາະເຊື້ອຫວຽດນາມນະ ໂຄ້ງຂຶ້ນພູໜ່ວຍນັ້ນ ລົງປູ້ຕາມພຸ້ນແຫຼະ ດຳຄິມເມັມຢູ່ພູໜ່ວຍສຸດທ້າຍນັ້ນຄືຫວຽດນາມໄດ໋ ໄປທາງພຸ້ນຮອດຫວຽດນາມແຫຼະ. ແຕ່ວ່າເສັ້ນທາງທີ່ເຮົາມາພຸ້ນແຫຼະ ຕາມເສັ້ນທາງດຳ ເຫັນບໍ່ ເປັນຄົດໂຄ້ງໂງ່ເງ່ພຸ້ນແຫຼະ ພຸ້ນ ບ້ານຕັງຄວນຢູ່ພຸ້ນນະ. ອັນນີ້ຄືທີ່ມາທີ່ໄປຂອງແມ່ນ້ຳເຊໂປນ ພູມສັນຖານ ຖິ່ນຖານພູມລຳເນົາຂອງພີ່ນ້ອງຊົນເຜົ່າປະໂກະກະໂດເຮົາແຖວນີ້ ເຂົາຕັ້ງບ້ານເຮືອນລ່ອງຕາມແມ່ນ້ຳເຊໂປນ ແລ້ວກໍມີສາຍທາງອອກໄປສູ່ຫວຽດນາມ. ກໍເປັນຂອບເຂດທີ່ທຳມະຊາດນີ້ງາມທຸກຄົນນະ ງາມໄປໂດຍພູຜາປ່າໄມ້. ໃນເມື່ອກ່ອນຈະເປັນພູໂຫໂລນນະແຖວນີ້ນະ. ຫັ້ນເດ ທຳມະຊາດ ໂອ້ໂຫ ງາມຫຼາຍ. ໂອ້ ປີກ່ອນໆເຮົາຂຶ້ນພູໂຕນັ້ນ ໂຕນັ້ນຈະເປັນໄຮ່ຂອງເຂົາ ນ້ອງເທີນ ນ້ອງຮີມນະ ຢູ່ຈອມພູ ຈອມພູໜ່ວຍນີ້. ເອົາ ຖືວ່າຊຸມເຮົາໄປໄກເຕີບໄດ໋ ໃນປີກ່ອນໆທີ່ເຮົາປືນຍ່າງຂຶ້ນເລາະໆໆໄປພຸ້ນລະ. ຍັງຈາກຈຸດນີ້ໄປຫາບ້ານທີ່ເຮົາຈະໄປນີ້ຍັງຈັກຫຼັກ? 2 ຫຼັກ. ຍັງອີກ 2 ຫຼັກ. ລ່ອງຕາມເຊໂປນນີ້ບໍ? ແມ່ນ. ອໍ ແຄມນ້ຳເລີຍບໍ? ແມ່ນ. ອໍ ແຄມນ້ຳເລີຍ. ໂອເຄ ໂອເຄ ໄປ ເຮົາເດີນທາງຕໍ່ທຸກຄົນ. ໂອ້ ເຂົາເຈົ້າອັດສາມອັດສີ່. ອໍ ໂອ້ ຂີ່ຫຼາຍຄົນເນາະ. ຕໍ່ໜ້າໄປນີ້ອີກ 2 ກິໂລແມັດ ກໍຈະຮອດໝູ່ບ້ານທີ່ເຮົາຈະໄປ ມີສາມສີ່ໝູ່ບ້ານນະ. ອໍ ເຂົາເຈົ້າກໍຢູ່ໄປແນວນີ້ ແຕ່ໄຟຟ້າໄປຮອດລະ ໄຟຟ້ານີ້ໜ້າຈະໄປຮອດບ້ານອາໄມ ອາໄມ ອາໂມນ ເຮົາຊິໄປນີ້. ຊົນນະບົດບົນດອຍ ບົນຍອດເຂົາ ຊົນເຜົ່າປະໂກະ ເຜົ່າກະໂດ ທີ່ດຳລົງຊີວິດຢູ່ແຖວນີ້. ອໍຮະ ອໍຮະ ເສັ້ນທາງ ມົນປ່າ ໄປເມືອງບໍ? ອໍ ໄປບ້ານໃດນີ້? ໄປບ້ານຕຶບ ຍ່າງເນາະ ດີໂບໂທ້ຍຮະ ດີໂບລະຄືຍ່າງ ຍ່າງຕີນ ດີໂບ. ອໍ ສວນໝາກສາລີເຂົາເຈົ້າທາງຂວາມື. ໂອ້ໂຫ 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 ອໍ ເຂົາເຈົ້າກໍທ່ຽວໄປທ່ຽວມາຢູ່. ນີ້ແມ່ນ້ຳເຊໂປນພີ່ນ້ອງ ເຊໂປນ ເມືອງງາມແຕ່ຄັ້ງກ່ອນເກົ່າ. ອັນນີ້ຄືສາຍແມ່ນ້ຳເຊໂປນ ທີ່ມາຂອງເພງເຊໂປນລ້ຳລຶກ ແລ້ວກໍທີ່ມາຂອງເຊໂປນເຊໃຈ. ໂອ້ ຍ່າງເນາະ ໄປບ້ານໃດ? ບ້ານຕຶບ. ເມືອບ້ານຕຶບ. ໄປບ້ານຕຶບ. ໄປຢາມພີ່ນ້ອງ. ໄປຢາມພີ່ນ້ອງ. ບ້ານນີ້ພໍຢູ່ນີ້ບໍ່? ຢູ່ລຸ່ມນີ້? ຢູ່ເທິງຫັ້ນນະ. ບ້ານເພິ່ນເລີ? ບ້ານອາໄມ. ບ້ານອາໄມ. ອໍ ໂດຍ ໂດຍ ໂດຍ. ອໍ ຍ່າງໄປຍ່າງມາເນາະ. ໂດຍ ໂດຍ ໂດຍ. ໄປເຮັດວຽກ. ໂອ້ໂທ້ ອໍ ເລີ່ມແລ້ວ ເລີ່ມເຂົ້າສູ່ໝູ່ບ້ານແລ້ວ ເລີ່ມເຫັນຫຼັງຄາເຮືອນແລ້ວ. ອັນນີ້ພໍພຽງແຕ່ຊ່ວງເວລາທີ່ມັນແດດເດ້. ຄັນວ່າຊິຝົນຕົກນີ້ກໍ ໂອ້ໂຫ ຂາຂຶ້ນເດີ ມັນຊິຍາກຫຼາຍເຕີບເດີ. ອຸ້ຍ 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 ມັນຄືບໍ່ໄປນຳທາງເຮີ້ຍ ມັນຄືບໍ່ໄປນຳທາງ ມັນຄືບໍ່ໄປນຳທາງ. ໂກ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 . ໂອ້ຍ ຈັກຕຳຫີນແລ້ວ. ໂອ້ຍ ໂອ້ໂຫ ເລີບຄົດໂຄ້ງໂງ່ງເງ່ແທ້ນີ້. ໂອ້ ຄັນວ່າວິບາກນີ້ຂາບໍ່ເຖິງອັນນີ້. ໂອ້ ອຸ້ຍ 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 ຄັກເນາະ. ເລີ່ມຕົ້ນບ້ານເດົາແຫຼະ ຮອດບ້ານອາໄມແລ້ວພີ່ນ້ອງ. ໂອ້ ສະບາຍດີເປັນສວນ ມີເຮືອນຫໍຫຼັງໃຫຍ່ຢູ່ນີ້. ໃນທີ່ສຸດເຮົາກຳລັງເດີນທາງມາຮອດບ້ານອາໄມທຸກຄົນ. ບ້ານອາໄມນີ້ເຖິງວ່າຫ່າງຈາກເສັ້ນທາງດຳມາກໍປະມານຢູ່ 3 ຫຼັກ 3 ກິໂລ, ແຕ່ເປັນເສັ້ນທາງທີ່ຂຶ້ນພູລົງພູ ແລ້ວກໍໄປຕາມລ້ອງພູເດ້ ຂຶ້ນໂລະ ຫ້າມຫ້ວຍຢູ່ສອງສາມຫ້ວຍນະ. ຫ້ວຍປີນີ້ ຫ້ວຍປາເນຍ ທີ່ບ້ານຕຶບຢູ່ຫັ້ນລະ ຫ້ວຍປາເນຍ. ເຮົາມາແລ້ວ ໂຫ ເສັ້ນທາງ ຖ້າວ່າຕົກຮອດມື້ເລີຝົນຕົກນະ ຖືວ່າຫຍຸ້ງຍາກເຕີບໃດ໋. ເຫັນເຂົາເຈົ້າເຊີຮອຍລົດເຂົາເຈົ້ານີ້ ເຂົາເຈົ້າຈະເອົາສາຍໂສ້ເຊີນະ. ເອົາ ເຮົາພັກຜ່ອນຈັກໜ້ອຍ ຖືເມື່ອຍຫຼາຍເຕີບທຸກຄົນນີ້. ເອົາ ມາຮອດນີ້ແລ້ວ ເສັ້ນທາງນີ້ໂຄ້ງໄປທາງຫຼັງບ້ານບໍ່? ໂຄ້ງມາທາງຫຼັງເຮືອນນີ້ ຍ່າງໄປພຸ້ນ. ອໍ ອັນນີ້ຄືຈຸດເລີ່ມຕົ້ນຂອງໝູ່ບ້ານ. ເຮົາຊິຈອດລົດຈັກປະໄວ້ຢູ່ທີ່ເຮືອນຫຼັງໃຫຍ່ຫຼັງນີ້ແຫຼະ. ເພື່ອຊິໄດ້ເຮືອນຊ່ຳນີ້ ເຂົາເຈົ້າທ້ອນໂຮມ ໜຶ່ງມາທ້ອນໂຮມຊັບສິນ ອັນທີສອງມາໄປຫາເກັບເອົາຂີ້ຊາຍ ແລະກະຫີນຈາກນ້ຳເຊໂປນ ມາຕີດິນບລັອກ ເຮັດເອງໄດ້ນີ້ ດິນບລັອກ. ຖ້າວ່າເຮົາໄປຊື້ຢູ່ເມືອງສະໝວຍນີ້ກະກ້ອນໜຶ່ງປະມານ 7000 8000. ຖ້າວ່າມີຂີ້ຫີນ ຫີນບົດມາປົນນີ້ກະຕົກຢູ່ກ້ອນໜຶ່ງ 6000 ກີບນະ. ຖ້າວ່າເຮົາໄປຊື້ໂຕມີທີ່ມີຂີ້ຫີນ ເຂົາເຈົ້າບົດຂີ້ຫີນເຊິ່ງ ກ້ອນໜຶ່ງ 8000 ກີບເດ້. ອັນນີ້ເຂົາເຈົ້າຊື້ໂຮງມາປະມານ 7-8 ແສນກີບ ກະພັນປາຍກວ່າບາດ ປະມານ 1200 ບາດ ກະໄດ້ຢູ່ໂຮງດິນບລັອກມາຕີເອົາເອງຢູ່ບ້ານປະມານນີ້ ກະປະຢັດລາຍຈ່າຍເດ້. ກະໄດ້ເຮືອນຊ່ຳນີ້ ຄ່ອຍເຮັດໄປ ປີນີ້ໄດ້ຊ່ຳນີ້ ປີໜ້າເຂົາເຈົ້າກະເຮັດໄປເລື້ອຍໆ. ອັນນີ້ຄືເຮືອນຢູ່ທີ່ເຂດຊົນນະບົດ ຍັງບໍ່ທັນມີກະແສໄຟຟ້າເຂົ້າມາ ບໍ່ທັນລະຂະຫຍາຍຕາຂ່າຍໄຟຟ້າລົງມາຮອດພີ້. ເອົາ ບ້ານເຮືອນແຖວຊົນນະບົດ ໃນຊ່ວງນີ້ເຂົາເຈົ້າກະແຕ່ງຢູ່ຄົວກິນພັກເຊົາຢູ່ນີ້ ເຮືອນດັ້ງເດີມຂອງເຂົາ. ຜູ້ ເກມໄມ້ເຕັມກອງຕະລາງເລີຍ. ເອົາ ຊົນນະບົດບົນດອຍພີ່ນ້ອງ ເຄື່ອງປູກຂອງຝັງເຕັມໝົດເລີຍແຖວນີ້. ອັນນີ້ ຜັກມີສີ່ຊອມຢູ່ແຖວນີ້ພໍໄດ້ກິນ. ຜູ້ ດ້ານຫຼັງບ້ານກະເປັນຕິດກັບພູເຂົາທີ່ໃຫຍ່ ເໝາະສຳລັບການໄປຫາຢູ່ຫາກິນ ຫາເຄື່ອງປ່າຂອງດົງ ມາລ້ຽງຊີວິດໃນແຕ່ລະມື້ແຕ່ລະມື້. ເສັ້ນທາງຕົວນີ້ກໍອອກໄປເຊີພຸ້ນລະ ບ້ານຕຶບ ໄປເຊີບ້ານຕາກວນ ແລ້ວກໍເສັ້ນທາງເຊື່ອມຕໍ່ເຊີຫວຽດນາມ ແລ້ວກໍເຮົາໄປເມືອງ ເຂົາເຈົ້າດຸໝັ່ນເບິ່ງວ່າ ປຸຢາງບົງ ເອົາມາສະຕັອກໄວ້ ຂາຍເປີມາແລ້ວ ເຂົາເຈົ້າກໍຍັງເອົາມາເຮັດໄວ້ເປັນຟືນສຳລັບລຳຕົ້ນຂອງມັນ. ຮອດລະດູຂາຍແຂມ ເຂົາເຈົ້າຂາຍແຂມໄດ໋ ເຫັນບໍ່? ເຂົາບົວລະບັດຮັກສາໄວ້ນີ້ ດອກມັນກໍໄປເຮັດໄມ້ຝອຍປັດເຮືອນ. ອັນນີ້ມີມັນຕົ້ນທີ່ເຂົາເຈົ້າປູກ ກິນຍອດມັນ ແລ້ວກະກິນໂຫມັນ. ໂຫມັນນອກຈາກເຮົາກິນແລ້ວ ກໍເອົາໄປລ້ຽງສັດ ເອົາໄປເຮີໝູເຮີໄກ່. ສັດລ້ຽງເຮົາກໍຕຸ້ຍພີ ເຕັມໄປດ້ວຍເຄື່ອງປູກຂອງຝັງ. ອັນນີ້ນີ້ຈະແຕກຕ່າງກັນເດີ ແຕກຕ່າງກັບເຮົາໄປແຖວເຊໂປນໄດ໋ ຫຼືເມືອງຕ່າງໆ ທີ່ເຮົາໄປເມືອງບົວລະພາ ເຂດນັ້ນຈະເປັນຊົນເຜົ່າຕີ ພາສາປາເວົ້າຕ່າງກັນ. ມາເຂດນີ້ນີ້ ເນື້ອທີ່ເຂົາເຈົ້ານີ້ສ່ວນຫຼາຍມີໄດ້ເປົ່າວ່າງຫຼາຍແລ້ວ ສະເພາະຂອບເຂດບໍລິເວນບ້ານ. ຖ້າວ່າເຮົາໄປເນາະ ຂຶ້ນພູຂຶ້ນຜາຈະເປັນເນື້ອທີ່ວ່າງຫຼາຍ ຮະ ນີ້. ແຖວນີ້ເປັນປ່າແຂມ ເປັນປ່າກ້ວຍ ປູກກ້ວຍໄປນຳ ຢູ່ເທິງພູກໍເປັນທຳມະຊາດ ອະນຸລັກຮັກສາສັດ ນ້ຳສັດປ່າ. ຫ້ວຍນີ້ກໍຈະຍາວໄປຮອດພຸ້ນເດ້ ມີຫ້ວຍ ມີຫ້ວຍ ຊື່ຫ້ວຍໄປເລີຍບຸ ເຄື່ອງຢູ່ຂອງກິນຫຼາຍ ເຖິງວ່າເຂົາເຈົ້າຢູ່ບ້ານປ່າບ້ານດົງ ຢູ່ພູດອຍກໍຕາມ ແຕ່ວ່າອຸດົມສົມບູນທາງດ້ານຊັບພະຍາກອນ ແລະກໍທຳມະຊາດ. ປູກໝາກຂິດໝາກເຂືອ ເບິ່ງກ່ອນນີ້ ອັນນີ້ ປູກໝາກຖົ່ວແຮ່ ປູກໝາກໂມງ ອັນນີ້ຄືອາຫານປອດສານພິດທັງນັ້ນເລີຍ. ອັນນີ້ ເບິ່ງກ່ອນ ໝາກຂິດ ໝາກຂິດປອດສານພິດ ປູກໝາກຂິດ ປູກໝາກເຂືອ ອາກຶ້ງ ອາຕ້ຽວ ອາຕ້າວ ຕົ້ນອ້ອຍນີ້ຄືອາຕ້າວ ສາລີນີ້ຄືອາອຶ້ມ ຊີ້ໄດ໋. ເອົາ ອັນນີ້ຄືຄວາມດຸໝັ່ນ. ນອກຈາກຫັ້ນເຂົາເຈົ້າຍັງປູກກາເຟ ມາເບກາເຟ ເປັນເຂດອາກາດໜາວ ມັນຈະເປັນມະໄດ້ດີ ມີນ້ຳໜັກ ຂາຍໄດ້ລາຄາດີນະແຖວນີ້. ອັນນີ້ຄືເຄື່ອງປູກຂອງຝັງທີ່ເຂົາເຈົ້າປູກໄວ້ ສຳລັບກິນພາຍໃນຄອບຄົວ. ຖ້າວ່າຈະໄປຂາຍໃນເມືອງກໍມັນໄກຢູ່ຄົນ ມັນ 30 ປາຍກິໂລ. ເສັ້ນທາງເຮົາມານີ້ ໂອ້ໂຫ ເພື່ອຊິຮອດບ້ານອາໄມທຸກຄົນ. ບ້ານອາໄມເປັນບ້ານໜຶ່ງຂອງຊົນເຜົ່າກະໂດແຖວນີ້. ຕາຄາບ້ານຕາງກວນມານີ້ເຂົາເອີ້ນວ່າເຜົ່າກະໂດນະ. ເຜົ່າກະໂດກັບເຜົ່າປາໂກະນີ້ ເຜົ່າກະໂດນີ້ແຍກອອກມາຈາກເຜົ່າປາໂກະ ແຕ່ວ່າຮີດຄອງວັດທະນະທຳໃນກົກເຄົ້າຂອງເຂົາຄື ເຜົ່າໃຫຍ່ຂອງເຂົາຄືເຜົ່າປາໂກະແຫຼະ. ຮີດຄອງວັດທະນະທຳອັນດຽວກັນ ແຕ່ວ່າຕ່າງແຕ່ພາສາຄຳສັບບາງຄຳເທົ່ານັ້ນນະ ທີ່ຈະແຕກຕ່າງກັນ. ຮີດຄອງວັດທະນະທຳ ການນຸ່ງການຖືຄືກັນ ມີເຄື່ອງທີ່ເປັນເອກະລັກຂອງເຂົາໄດ໋. ເຂົາເຈົ້າຈະນຸ່ງຖືຄືກັນກັບເຜົ່າປາໂກະແຫຼະນະ. ມີຂັບລຳຂອງເຂົາໂດຍສະເພາະແຖວນີ້. ດຽວມື້ເລີເຮົາໄດ້ເບິ່ງປະເພນີທີ່ເຂົາເຈົ້າຈັດຂຶ້ນມາໃນເມືອງ. ສ່ວນຫຼາຍເຂົາໄປເຮັດຢູ່ທີ່ເທດສະບານເມືອງສະໝ້ວຍ ໃນຊ່ວງເວລາທີ່ບຸນປະເພນີບຸນຊ່ວງເຮີທຸກຄົນ. ເຂົາເຈົ້າຈະຈັດພິທີ ມີການຂັບລຳທ້ອງຖິ່ນ ສະເພາະເມືອງສະໝ້ວຍໄດ໋. ຖ້າວ່າຜູ້ເລີມີເວລາລະມາໂຮມນຳເຂົາໄດ້ ໃນຊ່ວງທີ່ເຂົາເຈົ້າເຮັດບຸນຊ່ວງເຮີໃນເທດສະບານເມືອງ ເຂົາເຈົ້າຈະຈັດຂັບລຳ ມີຜູ້ຍິງຜູ້ຊາຍ ເຂົາເຈົ້າລຳພະຍານີ້ແຫຼະ ພະຍາຍ້ອຍຂອງພາສາເຂົາ. ມັນເປັນເອກະລັກວັດທະນະທຳຂອງພີ່ນ້ອງຊົນເຜົ່າປາໂກະເຮົາ. ເມືອງສະໝ້ວຍເປັນເມືອງທີ່ພູດອຍ ເປັນເມືອງຊົນເຜົ່າທຸກຄົນນະ. ຊົນເຜົ່າລາວລຸ່ມລາວເດີມເຮົາກະມີໜ້ອຍ ສ່ວນໜ້ອຍ ສ່ວນຫຼາຍກະເປັນຄົນທາງອື່ນມາເຮັດວຽກແຫຼະ ຢູ່ພີ້ເລີຍນະ ຢູ່ນຳຄອບນຳຄົວ ຜູ້ບາງຄົນກໍມາເອົາຜົວເອົາເມຍຢູ່ພີ້ ປະມານນີ້. ແລ້ວຢູ່ເບື້ອງນີ້ສ່ວນຫຼາຍກະເອົາການແຕ່ງງານ ເອົາຜົວເອົາເມຍ ກະຜູ້ບາງຄົນກະເອົາມາແຕ່ຫວຽດ ຜູ້ບາງຄົນກະຫວຽດມາເອົາຢູ່ພີ້ ເອົາເມືອຫວຽດນາມນະ ສະຫຼັບກັນໄປສະຫຼັບກັນມາ. ມັນເປັນຮີດຄອງດັ້ງເດີມນະ ທີ່ເຂົາເຈົ້າເຄີຍພົວພັນກັນ ບ້ານພີ່ເມືອງນ້ອງທຸກຄົນ. ເອົ້າ ເສັ້ນທາງເພື່ອຊິເຮົາມາຮອດ ຖືວ່າຍາວໄກຫຼາຍເຕີບທຸກຄົນ. ວິດີໂອມັນຍາວວ່າຊິຫອມ ກໍຊິໄດ້ໂຈະຄລິບຢູ່ທີ່ເຮືອນຫຼັງນີ້ ເປັນພຽງແຕ່ຈຸດເລີ່ມຕົ້ນຂອງເຮົາໄປໝູ່ບ້ານອາໄມແລ້ວ. ຕິດຕາມຮັບຊົມຄລິບວິດີໂອຕໍ່ໄປ EP ຕໍ່ໄປ ເຮົາຊິໄປພຸ້ນລະ ບ້ານໂຕເນີໆ ມີຮູ້ວ່າຈັກຫຼັງຄານະ. ດຽວເຮົາໄປສອບຖາມກັນ. ສຳລັບວິດີໂອນີ້ກໍມີເພິ່ນຫຼາຍໆ ຫວັງວ່າວິດີໂອນີ້ຈະມອບຄວາມສຸກໃຫ້ທຸກຄົນຢູ່ທາງບ້ານນະ ເປັນຄວາມຮູ້ໃໝ່ໆ ເປັນເສັ້ນທາງໃໝ່ໆ ທີ່ຊຸມເຮົາຈະມາ ເປັນບ້ານທຳອິດທີ່ຊຸມເຮົາມາໃນຄັ້ງນີ້ນະ. ຫວັງວ່າຄັ້ງຕໍ່ໄປ ຖ້າວ່າມີໂອກາດ ພວກເຮົາຊິໄດ້ໂຫນລາວຕ່າວຄືນກັບມາອີກ. ເອົາ ສຳລັບມື້ນີ້ກະໂຈະສ່ຳນີ້ກ່ອນ ພວກເຮົາຊິໄດ້ເດີນທາງຕໍ່ໄປ. ເອົາ ຂອບມົກຂອບໃຈທຸກຄົນທີ່ໄດ້ເຂົ້າມາຕິດຕາມຮັບຊົມ. ຂໍໃຫ້ທຸກຄົນໂຊກດີລ່ຳລວຍ ຢ່າເຈັບຢ່າຈົນ ມີແຕ່ຄວາມຮັ່ງມີ ຢູ່ດີມີແຮງໄປກ່ອນ. ບາຍບາຍ.